ອມເມັນດຽວສະເທືອນໄປທັງໂຊຊຽວຂອງລາວ ແລະ ໄທ ກຳລັງເປັນປະເດັນເດືອດໆ ທີ່ສ້າງຄວາມບໍ່ພໍໃຈລະຫວ່າງປະເທດ ຕໍ່ກັບບັນຫາເລື່ອງຂອງກູ້ໄພເຈັດຊີວິດຕິດຖ້ຳທີ່ເມືອງລ່ອງແຈ້ງ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບປະເດັນທີ່ກຳລັງເດືອດໃນໂຊຊຽວຂອງລາວ ແລະ ໄທໃນປັດຈຸບັນ ຄືເລື່ອງຂອງຄອມເມັນເນາະ, ກໍຄືຄອມເມັນເຊີງລົບ, ເຊິ່ງວ່າເປັນຄອມເມັນດຽວທີ່ສະເທືອນທັງໂຊຊຽວຂອງລາວ ແລະ ໄທ, ກຳລັງເປັນປະເດັນທີ່ເດືອດກັນຢ່າງແຮງ ທີ່ສ້າງຄວາມບໍ່ພໍໃຈລະຫວ່າງປະເທດ, ທັງຄົນລາວ ແລະ ຄົນໄທເຂົ້າໄປຕຳໜິຕິຕຽນຢ່າງໜັກກັບຄອມເມັນດັ່ງກ່າວ ທີ່ກ່າວເຖິງເລື່ອງຂອງກູ້ໄພເຈັດຊີວິດທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ຕອນນີ້ພາລະກິດການຊ່ວຍເຫຼືອເຈັດຊີວິດຕິດຖ້ຳກຳລັງດຳເນີນໄປຢ່າງໜັກໜ່ວງ ໂດຍກູ້ໄພ ແລະ ກະຊ່ຽວຊານຈາກຕ່າງປະເທດກຳລັງປະຕິບັດງານຢ່າງສຸດກຳລັງ ແລະ ສ່ຽງຊີວິດສຸດໆ ເນື່ອງຈາກວ່າພື້ນທີ່ດັ່ງກ່າວມີຄວາມອັນຕະລາຍສູງ, ບວກກັບວ່າອຸປະສັກທີ່ເຂົ້າມາຢ່າງຕໍ່ເນື່ອງກໍຄືຝົນຕົກ. ແຕ່ທັງນີ້ທັງນັ້ນກໍບໍ່ວາຍເວັ້ນເລື່ອງຂອງຄອມເມັນ ຫຼືວ່າເລື່ອງລົບໆ ກຳລັງທີ່ເປັນກະແສດຸເດືອດໃນໂຊຊຽວຂອງລາວ ແລະ ໄທໃນປັດຈຸບັນ, ເຊິ່ງເປັນການບັ່ນທອນສະມາທິ ແລະ ກະກຳລັງໃຈຂອງຜູ້ທີ່ວ່າເຂົາເຈົ້າຕັ້ງໃຈເຂົ້າມາຊ່ວຍເຫຼືອຄົນລາວຂອງເຮົາແທ້ໆ. ເລື່ອງມັນມີຢູ່ວ່າ ບັນຊີເຟສບຸກຊື່ ສົມໃຈ ວິໄລວົງ ໄດ້ສະແດງຄວາມຄິດຄວາມເຫັນໃນໂພສທີ່ອາສາສະໝັກຂອງໄທເຂົ້າມາຊ່ວຍຊີວິດຄົນລາວຕິດຖ້ຳເຈັດຄົນ, ເຊິ່ງເຕັມໄປດ້ວຍອຸປະສັກ ແລະ ກະຄວາມລຳບາກ. ຫຼັງຈາກພາບເຜີຍແຜ່ລົງໃນໂຊຊຽວ, ມີຄົນແຫ່ໃຫ້ກຳລັງໃຈທີມງານກູ້ໄພຂອງປະເທດໄທ, ແຕ່ມັນຈະມີຢູ່ບັນຊີໜຶ່ງ ຊື່ ສົມໃຈ ວິໄລວົງ ເປັນພາສາລາວ ໄດ້ສະແດງຄວາມຄິດຄວາມເຫັນຄ່ອນຂ້າງທີ່ຈະແຫວກແນວອອກໄປ. ຄອມເມັນດັ່ງກ່າວກໍຄືວ່າ ມັນສະເໜີໜ້າມາເອງຢາກໄດ້ໜ້າ, ມັນສະເໜີໜ້າມາເອງຢາກໄດ້ໜ້າ. ເປັນຄອມເມັນສັ້ນໆ ແຕ່ວ່າຊົງພະລັງ ແລະ ກະສັ່ນສະເທືອນໄປທົ່ວໂຊຊຽວຂອງລາວ ແລະ ໄທ, ກາຍເປັນດຣາມາຂ້າມປະເທດຊົ່ວຂ້າມຄືນ, ເຊິ່ງສ້າງຄວາມບໍ່ພໍໃຈເປັນວົງກວ້າງ, ທັງຄົນລາວ ແລະ ຄົນໄທໄດ້ອອກມາຕຳໜິຕິຕຽນ ແລະ ຕອບໂຕ້ກັບຜູ້ຊາຍຄົນດັ່ງກ່າວຢ່າງໜັກໜ່ວງ, ພ້ອມທັງປະນາມຢ່າງຮຸນແຮງເຖິງຄວາມຂາດສະຕິ ແລະ ກະຂາດຈິດສຳນຶກຂັ້ນພື້ນຖານ. ມີຫຼາຍຄົນໄດ້ເຂົ້າໄປຄົ້ນປະຫວັດຂອງຊາຍຄົນດັ່ງກ່າວຜ່ານບັນຊີເຟສບຸກທີ່ໃສ່ຄອມເມັນນັ້ນ, ປາກົດວ່າເປັນຊາຍໄວກາງຄົນ ອາຍຸລະຫວ່າງ 40 ປາຍໆ ຫາ 50 ຕົ້ນໆ ເປັນເຈົ້າຂອງບັນຊີເຟສບຸກດັ່ງກ່າວ, ເຊິ່ງກໍເຫັນວ່າເປັນຜູ້ໃຫຍ່ສົມຄວນແລ້ວ. ທີ່ສຳຄັນບຸກຄົນດັ່ງກ່າວຍັງມີອາຊີບເປັນຂ້າລາຊະການ ຫຼືວ່າລັດຖະກອນນຳດ້ວຍ. ແຕ່ວ່າເປັນຫຍັງຈຶ່ງຂາດສະຕິ ແລະ ກະຂາດວຸດທິພາວະ ຫຼືວ່າຕອນນັ້ນອາລົມພາໄປ ຫຼືວ່າມືໄວກວ່າສະໝອງ ຈຶ່ງໄດ້ສະແດງອອກແບບນັ້ນໃນທີ່ສາທາລະນະ ຫຼືວ່າຮູ້ເທົ່າບໍ່ເຖິງການ, ບໍ່ເກັ່ງເລື່ອງໂຊຊຽວ, ເພາະສະຖານະການແບບນີ້ມັນບໍ່ສົມຄວນໄປສະແດງອອກໃນລັກສະນະແບບນັ້ນ, ເຊິ່ງມັນເປັນເຊີງລົບ ແລະ ກະບັ່ນທອນຈິດໃຈຄົນທີ່ວ່າເຂົາເຈົ້າເຂົ້າມາຊ່ວຍ. ໃນຄວາມເປັນຈິງ, ທີມກູ້ໄພຂອງໄທບໍ່ໄດ້ສະເໜີໜ້າເຂົ້າມາເອງ, ບໍ່ໄດ້ຫິວແສງ ແລະ ກໍບໍ່ໄດ້ຢາກໄດ້ engagement, ແຕ່ວ່າກາຍເປັນວ່າທາງການຂອງ ສປປ ລາວ ຂອງເຮົາເປັນຜູ້ຍື່ນຄຳຮ້ອງຂໍຄວາມຊ່ວຍເຫຼືອຈາກພວກເຂົາ, ເຊິ່ງວ່າພວກເຂົາໃຫ້ຄຳຕອບຢ່າງວ່ອງໄວ ແລະ ເດີນທາງມາຊ່ວຍທັນທີເພື່ອຊ່ວຍຄົນລາວເຮົາ. ຕອນນີ້ຄອມເມັນນີ້ໄດ້ສ້າງຄວາມບໍ່ພໍໃຈໃຫ້ພີ່ນ້ອງຊາວໄທຈຳນວນຫຼາຍ, ສ່ວນສັງຄົມລາວກໍຮ່ວມປະນາມບຸກຄົນດັ່ງກ່າວຢ່າງຮຸນແຮງເຊັ່ນດຽວກັນ. ເຊິ່ງສະຖານະການແບບນີ້ມັນບໍ່ຄວນທີ່ຈະມີເລື່ອງແບບນີ້ເກີດຂຶ້ນ, ແທນທີ່ຊິຮ່ວມກັນໃຫ້ກຳລັງໃຈເພິ່ນໃນການເຮັດວຽກ ແລະ ຂອບໃຈເພິ່ນທີ່ເຂົ້າມາຊ່ວຍ. ຈົນມາເຖິງຕອນນີ້ຍັງບໍ່ມີການອອກມາອັບເດດຫຍັງເລີຍຈາກເຟສບຸກດັ່ງກ່າວ, ບໍ່ມີການອອກມາສະແດງການຂໍໂທດ ຫຼືວ່າຮັບຜິດຊອບຈາກການກະທຳດັ່ງກ່າວເລີຍ. ຢ່າງນ້ອຍໆຄວນອອກມາຍອມຮັບ ຫຼືວ່າຂໍໂທດສັງຄົມກໍຍັງດີ, ຄວາມຜິດພາດນັ້ນຈຶ່ງຈະເບົາບາງລົງ, ຫຼືວ່າບັນຊີນັ້ນເປັນຂອງຕົນເອງ ແຕ່ວ່າຄົນອື່ນໃຊ້ ຫຼືວ່າເປັນບັນຊີປອມ ກໍຄວນຈະອອກມາຊີ້ແຈງ ຫຼືວ່າມາປົກປ້ອງສິດຂອງຕົນເອງ. ຕອນນີ້ຫຼາຍຄົນຄົ້ນປະຫວັດຈົນຮູ້ໄປເຖິງວ່າເຮັດອາຊີບຫຍັງ, ປະຈຳການຢູ່ໃສ ແລະ ກະມີການຮຽກຮ້ອງໃຫ້ຕົ້ນສັງກັດ ຫຼືວ່າບ່ອນປະຈຳການມີການປະຕິບັດວິໄນກັບພະນັກງານຄົນດັ່ງກ່າວເນາະ. ເຊິ່ງວ່າອັນນີ້ເປັນຂ່າວທີ່ກຳລັງດຸເດືອດໃນໂຊຊຽວຂອງລາວ ແລະ ໄທໃນປັດຈຸບັນ, ໂດຍສະເພາະພີ່ນ້ອງຊາວໄທຮູ້ສຶກບໍ່ພໍໃຈແຮງກັບຄອມເມັນດັ່ງກ່າວ, ຖືກແຊກັນຫຼາຍເນາະ. ເຊິ່ງວ່າທີ່ຈິງເຮົາກໍບໍ່ຄ່ອຍໃຫ້ຂ່າວ ໃຫ້ຄວາມສຳຄັນກັບເລື່ອງນີ້ປານໃດ, ແຕ່ວ່າມັນເປັນປະເດັນທີ່ມາແຮງ ແລະ ກະຫຼາຍຄົນກະໃຫ້ຄວາມສົນໃຈເນາະ, ມີຫຼາຍຄົນອອກມາອັດຄລິບຕອບໂຕ້ຢ່າງຮຸນແຮງ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງຄລິບບາງສ່ວນ. ລ່າສຸດເພຈຂອງທາງລາວອອກມາພູດເຖິງໄອ້ຫົວລ້ານ ໄອ້ມະນຸດຖ້ຳທີ່ມາເມ້ນໃຫ້ກູ້ຊີບກູ້ໄພ ແລະ ທີມງານພີ່ປອນ ທີມງານໄທທີ່ມາຊ່ວຍຄົນຕິດຖ້ຳຢູ່ທີ່ປະເທດລາວนะครับທຸກຄົນ. ເພຈຂອງທາງລາວອອກມາພູດເຖິງແລ້ວ ປະເທດລາວ ແລ້ວມີຄົນກຸ່ມນີ້ເຍີະ. ບັກອັນນີ້ກະບັກອັນໜຶ່ງ ບັກປັນຍາອ່ອນ ມາຄອມເມັນວ່າຄົນໄທສະເໜີໜ້າຢາກມາ ຢາກໄດ້ໜ້າ. ເຂົາບໍ່ໄດ້ຢາກໄດ້ໜ້າເດີ້. ທາງການລາວຂໍຄວາມຊ່ວຍເຫຼືອຈາກມູນນິທິຂອງຄຸນປອນ. ຄຸນປອນກະຕຽມເຄື່ອງໄມ້ເຄື່ອງມືທີ່ຈະມາຊ່ອຍຄົນທີ່ຕິດຢູ່ໃນຖ້ຳທັງເຈັດຄົນ. ຖ້າມຶງບໍ່ມີປັນຍາ ມຶງກະຢູ່ຊື່ໆຄືແຂ້ວທາງເທິງ. ມຶງຊິມາກະແນະກະແນຂະເຈົ້າຫຍັງ? ຮະ? ມຶງຊ່ອຍສັງຄົມຫຍັງແດ່? ມຶງຈັ່ງມາຕັ້ງຄຳຖາມວ່າເຂົາໃຫ້ສະເໜີໜ້າມາ. ເຂົາບໍ່ໄດ້ສະເໜີໜ້າມາ. ມຶງຢູ່ໃນຮູ ມຶງຢູ່ໃນຖ້ຳບໍ ມຶງຈັ່ງບໍ່ເຫັນວ່າທາງການລາວເຂົາຂໍຄວາມຊ່ວຍເຫຼືອ ຂໍຄວາມຊ່ວຍເຫຼືອຈາກມູນນິທິໄທ. ຂະເຈົ້າກໍມາຊ່ອຍດ້ວຍຄວາມຈິງໃຈ ເຂົາມາຖືກຕ້ອງທີ່ທາງການເຊີນເຂົາມາ ຫຼືວ່າຂໍຄວາມຊ່ວຍເຫຼືອຈາກເຂົາ. ຮະ? ມຶງນີ້ຕັ້ງບໍ່ໄດ້ຢູ່ຊື່ໆເນາະ ມຶງນີ້ເນາະ ມຶງມາແຕ່ໃສ? ມຶງຢູ່ໃສ? ມຶງຢູ່ແຈໃດ? ມຶງຢູ່ມຸມໃດຂອງປະເທດລາວ? ມຶງຢາກດັງຊະບໍ? ມຶງບໍ່ເຫັນບໍວ່າເຂົາຕິດຖ້ຳມາ 5-6 ມື້ແລ້ວ? ມຶງບໍ່ອີ່ຕົນສົງສານເຂົາຕິດຖ້ຳບໍ? ແລະ ມຶງບໍ່ສົງສານຄົນທີ່ເຂົາເຈົ້າມາຊ່ອຍບໍ ວ່າເຂົາສ່ຽງຊີວິດສ່ຳໃດ ທີ່ເຂົາເຂົ້າໄປໃນຖ້ຳໃນຮູນັ້ນນະ? ແລະ ມຶງຫາມາອອກມາຄອມເມັນແບບນີ້ນະ? ຮະ? ຄົນລາວທັງປະເທດເຂົາກໍຖ້າລຸ້ນ ເຂົາກໍຖ້າເບິ່ງວ່າ ຂະເຈົ້າຊິອອກມາໄດ້ບໍ່ຈາກຖ້ຳ. ເຂົ້າໄປນີ້ ເຂົາໄປດ້ວຍຄວາມທີ່ແບບວ່າເຂົາສ່ຽງຊີວິດໃດ໋ ເຂົາເຂົ້າໄປຊ່ອຍຄົນທັງເຈັດຄົນນະ. ແລ້ວມຶງເປັນຜູ້ໃດ? ຮະ? ມຶງກໍມາກະແນະກະແໜເຂົາຫຍັງ? ມຶງເປັນຫຍັງກັບເຂົາ? ໂອ້ຍ ບັກປັນຍາອ່ອນ ມຶງນີ້ປັນຍາອ່ອນອີ່ຫຼີເດ້ມຶງນີ້. ເບິດຄົນໃນປະເທດນະ ມີແຕ່ມຶງຄົນດຽວທີ່ປັນຍາອ່ອນ. ນີ້ເດີທຸກຄົນ ຊື່ເຟສມັນ ນີ້ຊື່ມັນນີ້ ເຂົ້າໄປເບິ່ງ ໜ້າມັນກໍເປັນຕາຊັງເນາະທຸກຄົນ ຄຳເວົ້າມັນແຮ່ງເປັນຕາຊັງ. ມັນນີ້ຕັ້ງເກີດມາເພື່ອແບບວ່າບຽດບຽນຄົນອື່ນໃດ໋. ມັນເປັນຫຍັງ? ຄົນໄທເປັນຫຍັງ? ເຂົາມີນ້ຳຈິດນ້ຳໃຈກວ່າມຶງອີກ. ມຶງຊິມາເວົ້າຫຍັງໃສ່ເຂົາ? ມຶງມີແຕ່ຄວາມກະແນະກະແໜ ບັກສະໝອງຂີ້ເລື່ອຍ. ມຶງບໍ່ເຫັນບໍວ່າເຂົາຕິດຖ້ຳມາຈັກມື້ແລ້ວ? ມຶງບໍ່ອີ່ຕົນສົງສານຄອບຄົວເຂົາບໍ? ມຶງບໍ່ອີ່ຕົນສົງສານຄົນທີ່ຕິດຢູ່ໃນຖ້ຳບໍ? ແລະ ມຶງບໍ່ສົງສານໜ່ວຍກູ້ໄພບໍ ທີ່ເຂົ້າໄປສ່ຽງໃນໃຕ້ຖ້ຳຫັ້ນນະ ວ່າມັນສ່ຽງສ່ຳໃດ? ຮູແຄບໆຫັ້ນນະ ມຶງບໍ່ອີ່ຕົນສົງສານເຂົາບໍວ່າເຂົາສ່ຽງຊີວິດສ່ຳໃດ? ແລະ ມຶງຍັງຊິມາເວົ້າວ່າເຂົາຫາສະເໜີໜ້າມາ ຢາກໄດ້ໜ້າຊະບໍ? ເຂົາຊິຢາກໄດ້ອີ່ຫຍັງໜ້ານະ? ເຂົາສ້າງຄວາມດີ ເຂົາບໍ່ຈຳເປັນວ່າຢາກໄດ້ໜ້າ. ເຂົາບໍ່ໄດ້ສະເໜີໜ້າຄືມຶງວ່າ. ເຂົາມາດ້ວຍຄວາມເຕັມໃຈ ແລ້ວກະທາງການລາວຂໍຄວາມຊ່ວຍເຫຼືອຈາກເຂົາ. ແລະ ທີ່ຜ່ານໄປກໍຈະເປັນຄລິບບາງສ່ວນເທົ່ານັ້ນເນາະ ທີ່ວ່າມີຫຼາຍຄົນອອກມາຕຳໜິຕິຕຽນ ແລະ ກະຕອບໂຕ້ຢ່າງຮຸນແຮງກັບຄອມເມັນດັ່ງກ່າວ. ທາງລາຍການຂອງເຮົາກະຂໍເປັນຕົວແທນໃນການຂໍໂທດພີ່ນ້ອງຊາວໄທໝົດທຸກຄົນເນາະ ເພາະວ່າເຫດການດັ່ງກ່າວມັນບໍ່ໜ້າເກີດຂຶ້ນເນາະ ເພາະວ່າໃນສະຖານະການແບບນີ້ ທາງລາຍການຂອງເຮົາກະຢາກຈະສົ່ງກຳລັງໃຈໃຫ້ທີມງານກູ້ໄພຂອງລາວ ແລະ ໄທທຸກຄົນ ລວມທັງຊ່ຽວຊານທີ່ວ່າເຂົ້າມາໃໝ່ ໃຫ້ມີຄວາມປອດໄພໃນການປະຕິບັດງານໃນຄັ້ງນີ້ດ້ວຍ. ນອກຈາກນັ້ນກໍຕາມຂໍໂທດຂໍອະໄພກັບເຫດການທີ່ວ່າມັນເກີດຂຶ້ນ ເພາະວ່າອັນນີ້ກໍເປັນພຽງຄົນຄົນໜຶ່ງເນາະ ທີ່ວ່າມາສະແດງຄວາມຄິດຄວາມເຫັນທີ່ມັນບໍ່ເໝາະສົມໃນສະຖານະການທີ່ມັນຄັບຂັນແບບນີ້. ຫຼາຍຄົນຕ້ອງການກຳລັງໃຈ ເພາະວ່າຜູ້ທີ່ເຂົາໄປເຮັດວຽກເຮັດງານ ເຂົາເຈົ້າກໍມີຄວາມສ່ຽງຊີວິດ, ເຂົາເອງກໍມີຄອບຄົວ ແຕ່ວ່າເຂົາຕ້ອງມາສ່ຽງເພື່ອເຮົາເນາະ. ອັນນີ້ກໍຕ້ອງໄດ້ເຫັນອົກເຫັນໃຈ ແລ້ວກໍສົ່ງກຳລັງໃຈໃຫ້ເພິ່ນ, ບໍ່ແມ່ນວ່າມາເຮັດແບບນີ້ ມັນເປັນເລື່ອງລົບໆ ແລ້ວກໍມັນສົ່ງພາບລັກທີ່ບໍ່ດີຕໍ່ກັບປະເທດຂອງເຮົາເນາະ. ກໍຄືເຮົາເປັນບ້ານພີ່ເມືອງນ້ອງກັນເມື່ອກ່ອນເນາະ ກໍຄືເກີດການຕິດຖ້ຳທີ່ຖ້ຳຫຼວງຂຸນນ້ຳນາງນອນ ທີ່ຈັງຫວັດຊຽງລາຍຂອງປະເທດໄທ. ກູ້ໄພຂອງເຮົາກໍໄປຊ່ວຍເພິ່ນຄືກັນ ແລ້ວກໍເປັນກູ້ໄພປະເທດແລກໆທີ່ວ່າເຂົ້າໄປ, ເຖິງແມ່ນວ່າຈະຊ່ວຍບໍ່ໄດ້ຫຼາຍ ແຕ່ກໍເຂົ້າໄປຕິດຕາມສະຖານະການ ແລ້ວກໍຊ່ວຍຫຍັງໄດ້ເພິ່ນກໍຊ່ວຍເນາະ. ບັດນີ້ມັນເກີດເຫດການໃນບ້ານເຮົາ ເພິ່ນກໍມາຊ່ວຍເຮົາ ກໍເປັນສິ່ງທີ່ຊ່ວຍໃຫ້ເຮົາເຫັນນ້ຳຈິດນ້ຳໃຈລະຫວ່າງປະເທດ ກໍຄືເພື່ອນບ້ານຂອງເຮົາ ລາວ ແລະ ໄທເນາະ. ອັນນີ້ກໍຄືເລື່ອງລາວດຣາມາທີ່ເກີດຂຶ້ນ. ຖ້າວ່າມີຄວາມຄືບໜ້າຈັ່ງໃດ ເຮົາຈະລາຍງານເພີ່ມເຕີມເນາະ. ແຕ່ທີ່ຈິງກໍບໍ່ຢາກໃຫ້ທຸກຄົນໄປໃຫ້ຄ່າໃຫ້ຄວາມສຳຄັນຫຼາຍກັບເລື່ອງນີ້ ເພາະວ່າມັນເປັນເລື່ອງທີ່ມັນບໍ່ຄ່ອຍດີກັບສຸຂະພາບຈິດຂອງຫຼາຍໆຄົນເນາະ. ຢາກໃຫ້ເບິ່ງຂ້າມໄປແລ້ວກໍແລ້ວຈົບໄປເນາະ. ບັດນີ້ເຮົາຈະມາອັບເດດບັນຍາກາດການເຮັດວຽກຂອງທີມກູ້ໄພເນາະ, ກໍຄືເຮົາຈະເປີດຄລິບລ່າສຸດທີ່ວ່າເກີດຂຶ້ນໃຫ້ທ່ານຜູ້ຊົມໄດ້ເຫັນນຳກັນວ່າມີຄວາມລຳບາກສ່ຳໃດໃນການເຂົ້າໄປເພື່ອຊ່ວຍເຫຼືອເຈັດຄົນທີ່ວ່າຢູ່ໃນຖ້ຳ. ຍິ່ງເຂົ້າໄປເລິກ ຍິ່ງມີຄວາມແຄບ ຍິ່ງອັນຕະລາຍ ອາກາດຍິ່ງໜ້ອຍ ສ່ຽງທີ່ຈະໝົດສະຕິເນາະ. ດຽວໄປເບິ່ງພາບນຳກັນ. ບໍ່ ນີ້ເພິ່ນມາວາງວ່າ ໂອ້ຍ ເອົາຂຶ້ນນ້ຳນະ ໂອ້ຍ. ດຽວຜົມຈະໄປນະ ໄປໄດ້ບໍ່? ໂອເຄ ໄປແລ້ວຄັບ ຄັບ ລົງມາ ເອົາຖັງກ່ອນ ຖັງ ໄປ ໄປ. ມາ ມາ. ໂອເຄ ຍອດ ມາ. ອໍ ດຽວ ມາຄັບຜົມ. ໂອເຄຄັບຜົມ. ແລະທີ່ຜ່ານໄປກໍຄືພາບບັນຍາກາດຕົວຈິງໃນການເຮັດວຽກຂອງທີມກູ້ໄພ ແລະກະຊ່ຽວຊານຂອງປະເທດໄທ ທີ່ວ່າເພິ່ນໄດ້ເຂົ້າໄປສຳຫຼວດຕົວຈິງໃນຖ້ຳ ແລະກະພະຍາຍາມທີ່ຈະເຂົ້າໄປເຖິງຈຸດທີ່ຄາດວ່າເຈັດຄົນທີ່ວ່າຕິດຖ້ຳຈະອາໄສຢູ່ ແລະກະຄາດວ່າເຂົາເຈົ້າຈະຍັງມີຊີວິດຢູ່ເນາະ. ສັງເກດເບິ່ງວ່າຍິ່ງເລິກເທົ່າໃດກະແຮ່ງຍິ່ງຍາກຂຶ້ນໄປຕື່ມ ບວກກັບຄວາມແຄບ ແລະກະບວກກັບວ່າຂີ້ໂຄນ ແລະກະເລື່ອງຂອງນ້ຳເນາະ ເຊິ່ງວ່າອາກາດມັນກໍຈະເບົາບາງເປັນພິເສດ. ມື້ກ່ອນນີ້ກໍຄືຊ່ຽວຊານທີ່ມາຈາກປະເທດໄທ ແລະກະຟິນແລນເນາະ ເພິ່ນເຂົ້າໄປແລ້ວຮູ້ສຶກວ່າມັນບໍ່ໄຫວເນາະ ອາກາດມັນຄ່ອນຂ້າງໜ້ອຍ ສະນັ້ນຕ້ອງໄດ້ອອກມາຕັ້ງຫຼັກ ແລະກະມີການວາງແຜນກັນໃໝ່ ເພື່ອທີ່ຈະເຮັດໃຫ້ເກີດມີຄວາມປອດໄພຫຼາຍຂຶ້ນເນາະ. ຖ້າວ່າມີຫຍັງຄືບໜ້າ ທາງລາຍການຂອງເຮົາຈະອັບເດດດ່ວນໆ ໃຫ້ທ່ານຜູ້ຊົມໄດ້ຮັບຊາບນຳກັນເນາະ. ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.